ພາບມາມື້ນີ້ສຽງຈັກກົນດັງສະໜັ່ນພີ່ນ້ອງເອີຍ. ຊ່າງເລີ່ມມາລົງມືແລ້ວວ່າຊັ້ນເນາະ. ຫຼັງຈາກມື້ວານນີ້ຊ່າງເພິ່ນຢຸດພີ່ນ້ອງ ເພາະວ່າທາງບ້ານເພິ່ນມີຄົນດີທີ່ຕາຍເນາະ ກໍເລີຍຢຸດສະງັກກ່ອນວ່າຊັ້ນຊະເນາະ. ມື້ນີ້ ໂທ້ ພີ່ນ້ອງ ເພິ່ນກຳລັງທຳຂັ້ນຕອນໃສໄມ້ເນາະ ໃສແປ້ນພື້ນ ຫຼືວ່າກົບແປ້ນ ສຽງດັງແຕກຈາກໆຢູ່ວ່າຊັ້ນຊະເນາະ. ໂທ້ ຄາດວ່າປະມານອີກອາທິດໜຶ່ງນີ້ ຫຼືວ່າໄດ້ຂຶ້ນຫຼັບຂຶ້ນນອນໄດ້ນະພີ່ນ້ອງເອີຍເນາະ. ກະບໍ່ຖ້າຂັ້ນຕອນຕ່າງໆວ່າຊັ້ນຊະເນາະ. ເນາະ ກ່ອນອື່ນເດີ ກາບທັກທາຍເນາະ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຜູ້ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າມື້ນີ້ພີ່ນ້ອງເອີຍເນາະ. ພໍ້ກັນມື້ນີ້ກະນີ້ແຫຼະ ເຂົ້າມາອັບເດດເນາະ ບ້ານນ້ອງເຈືອງ ເລື່ອງຊ່າງເພິ່ນກຳລັງດຳເນີນຢູ່ເດີພີ່ນ້ອງເດີເນາະ. ແລະທາງບ່າວຈັນຢາກບອກ FC ໜ້ອຍໜຶ່ງພີ່ນ້ອງເອີຍເນາະ. ເຫັນ FC ຄອມເມັນມາຫຼາຍໆເນາະ ວ່າບ່າວຈັນເອີຍ ຄືບໍ່ໄປເບິ່ງໄມ້ບ້ານນ້ອງບຸດເນາະ ໄມ້ມາແລ້ວບໍ່ ວ່າຊັ້ນ. ໂອ້ຍ ກ່ອນອື່ນເລີຍພີ່ນ້ອງເອີຍເນາະ ບ່າວຈັນຕ້ອງກາບຂໍໂທດຂໍອະໄພເນາະ ບໍ່ໄດ້ແຈ້ງພີ່ແຈ້ງນ້ອງໄປ. ພໍດີທາງພໍ່ຄ້າຂາຍໄມ້ເພິ່ນໄດ້ໂທມາຫາວ່າ ໄມ້ມັນບໍ່ຄົບເນາະ ໄມ້ສະເປັກໄມ້ຍັງບໍ່ພໍ ໄມ້ 48 ຫຼືວ່າໄມ້ 5 ຄູນ 12 ນະ ມັນເບິດເນາະ. ທີນີ້ຊ່າງເພິ່ນກໍເລີຍໃຫ້ລໍກ່ອນເນາະ ລືມແຈ້ງພີ່ແຈ້ງນ້ອງໄປພີ່ນ້ອງເອີຍເນາະ. ກໍເລີຍຍັງບໍ່ທັນໄດ້ເຂົ້າໄປຫານ້ອງບຸດເພິ່ນ. ມື້ນີ້ກໍຊິແວະເຂົ້າໄປຫານ້ອງເພິ່ນຢູ່ເນາະ ໄປບອກເພິ່ນວ່າໄມ້ຍັງບໍ່ທັນມາວ່າຊັ້ນຊະພີ່ນ້ອງເອີຍເນາະ. ຈັ່ງໃດກໍຂໍໂທດຂໍອະໄພອີກທີໜຶ່ງເດີພີ່ນ້ອງເດີເນາະ. ເພິ່ນວ່າອີກປະມານ 2-3 ມື້ ເພິ່ນລວບລວມໄມ້ກ່ອນວ່າຊັ້ນພີ່ນ້ອງເອີຍເນາະ. ໃຫ້ມັນຄົບທີດຽວ ຈັ່ງແກ່ມາບາດດຽວເລີຍ ເພິ່ນວ່ານະ. ກໍເລີຍຍັງບໍ່ທັນມາເດີພີ່ນ້ອງເດີເນາະ. ຂໍໂທດຂໍອະໄພຫຼາຍໆພີ່ນ້ອງເອີຍ. ມື້ນີ້ກໍໄດ້ຜັກຊື້ນຳທາງມາຝາກອັນນ້ອງພະລັກເຮົາກ່ອນ. ໂອ້ ໂອ້ ເອີຍ ພີ່ນ້ອງເອີຍເນາະ ຮູ້ແທ້ນີ້ເຮີ້ຍ. ເອີຍ ສະບາຍດີ ຕຸຈ້າຢູ່ລູກ. ເອີຍ ເນາະ ນັ່ງຄອກມອກຢູ່ຜູ້ດຽວ. ລະວັງເດີ ລະວັງໄມ້ ລະວັງຕອກເດີເນາະ. ຮູ້ໄດ໋ພີ່ນ້ອງເອີຍ ເພິ່ນກໍໄດ້ເນາະ. ເອີຍ ຫຼ້ານ້ອຍເພິ່ນ ມາ ຈັບມືແດ່. ກິນເຂົ້າເລີຍ ຮະ? ເນາະ ໄປ ມີຂະໜົມມາໃຫ້ຄັບ ບໍ່ກິນກໍຢ່າ ຂະໜົມມັນໜາວ. ນ້ອງຮາງນີ້ເດີ ຜັກນ້ອງຮາງ ເອົາໄວ້ອັນໜຶ້ງກິນຕົ້ມກິນ ຊື້ຊ່ອຍເຂົານຳທາງ ເອົາມາໃຫ້ເຈົ້າເນາະ. ສະບາຍດີ ເນາະ. ປັດກວາດເຮືອນຊານເບິ່ງຢູ່ນີ້. ເອົາຜັກມາໃຫ້ ຜັກກ້ານຈອງເນາະ ໄວ້ຕົ້ມຈ້ຳແຈ່ວ. ເຫັນວ່າເຈົ້າຍາກລູກບໍ່ໄດ້ໄປຫາ ພໍດີແຫຼະພີ່ນ້ອງເອີຍ. ໃສມື້ນີ້ຊ່າງເພິ່ນມາແລ້ວຊິເດີພີ່ນ້ອງເອີຍ. ຖົ່ວໝາກແຕງໝາກນັ້ນລາວນະພີ່ນ້ອງເອີຍ ເຂືອກໍເປັນເລີຍເນາະ. ຫຍ້າເດ ບໍ່ໄດ້ໃຫ້ມັນປົ່ງ. ອໍ ເພິ່ນອັນວ່າໃສ່ສີ່ອັນບໍ່? ມັນແໜ້ນເດີເຮືອນເນາະ. ມັນກໍບໍ່ເພື່ອນພຸ້ນແຫຼະນີ້. ໂອ້ ຈັບນັອດ ສີ່ໂຕພີ່ນ້ອງເອີຍ ໃສ່ເສົາດິນນີ້ສອງ ແລ້ວກໍເສົາໂຕຕໍ່ຂຶ້ນສອງເນາະ. ແໜ້ນໜາ ແໜ້ນໜາ. ສະບາຍດີ. ວ້າຍ ມື້ນີ້ຄືເອົາຜ້າແດງຄ້ອງແອວຄັກແທ້ມື້ນີ້. ງາມ. ຮະ? ງາມ. ໃສ່ງາມຊື່ໆ. ໂອ້ຍ ນຶກວ່າໃສ່ກັນຜົ້ງກັນຜີເນາະ. ຊ່ອຍພໍ່ຊ່າງເພິ່ນມື້ນີ້ເນາະ. ໂດຍ. ຊ່ອຍອ້າຍເພິ່ນເຮັດ ໂອ້ ໜ້າຊິໄດ້ປູຢູ່ບໍ່ມື້ນີ້ພີ່ນ້ອງເອີຍເນາະ ເພາະວ່າເພິ່ນວາງອີ່ຫຍັງຮຽບຮ້ອຍເບິດແລ້ວ ມີແຕ່ກົບແລ້ວກະປູບາດນີ້. ເຫັນຄລິບມື້ວານນີ້ ຄືວ່າມີໂຈນມີຫຍັງມາ ເວົ້າໄປ ເວົ້າໄປເລື້ອຍໆ. ໂອ້ຍເນາະ ເອົາສຽງນີ້ກໍໄດ້ ບໍ່ແມ່ນເນາະ ເປັນຊ່າງເພິ່ນຫາໄມ້ຫາຕອກຊື່ໆເນາະ. ໂດຍ. ໂອ້ຍ ໂຈນເຈນບໍ່ມີດອກດຽວນີ້ເນາະ. ໂດຍ. ຜູ້ຄົນວ່າຜີກົງກົງກົງກ້ອຍ ເວົ້າໄປເລື້ອຍໆລະພີ່ນ້ອງເອີຍ. ເອົາ ມື້ນີ້ຄືຊິແລ້ວຢູ່ການປູເນາະ ມາເບິ່ງຊ່າງໂອດເພິ່ນກ່ອນ ຊ່າງໂຕກ່ຽວ. ໄດ້ຈັກແຜ່ນໄດ້ອ້າຍ? ໄດ້ສອງແຜ່ນ. ຫູຈົນດັບພີ່ນ້ອງເອີຍ ເພິ່ນເຮັດເນາະ ໂພດ ອັນຈັກອັນດຽວໄດ້ນີ້. ປຶບ ປັ້ນເຊົ້າກັບຫຍັງມື້ນີ້? ບໍ່ໄດ້ທານເຊົ້ານະ. ຍັງບໍ່ໄດ້ກິນຊ້ຳ. ໂອ້ຍ ເວົ້າຄືຊົງຊິເປັນຕາຍ ມີເຫື່ອມີແຮງແທ້ ຍັງບໍ່ໄດ້ກິນເຂົ້າ. ມັນຢາກແຂງເນາະ ໄມ້ເນາະ. ຢູ່ເນາະ ມັນມີນ້ຳຢູ່. ບໍ່ກ້າຮອດຂຶ້ນໄປພີ່ນ້ອງ ເພາະວ່າມັນສູງເນາະ. ຕ້ອງມີຄັນໄດສາກ່ອນຈະຂຶ້ນ. ແຮງ. ໂອ້ ເນາະ ໄມ້ ເຈີໄມ້ແຂງຊ້ຳ. ເຈົ້າກໍບໍ່ຕ້ອງກົດກະແທກເບິ່ງກວ່າ. ກົດກະແທກມັນໃຫ້ຂືດແລ້ວ. ເອົາ ນີ້ມັນເຂົ້າແຮງໂພດ. ເອົາ ເບິ່ງເອົາ ກະແທກມັນ. ຄືກັນ. ເຮັດ ເປັນໄມ້ດູ່ໄປຈັກຕົວນີ້ເນາະ. ຂືດ ບໍ່ແຮງນະ ຈັກຕົວນີ້. ຄືຕົວນັ້ນ. ຕົວນັ້ນຈັກເປັນແນວໃດ ງາມໄດ໋ເສົາອັນຕໍ່ລາວພີ່ນ້ອງເນາະ ໂຕນັ້ນກັບໂຕນີ້ເນາະ ໄມ້ງາມ ຍ້ອມສີເຂົ້າໄປແຮ່ງຊິງາມ. ອົບ ອົບ ບະ ຖືກແທ້ ອ້າວ ຕ້ອງຮູ້ຈັງຫວະເພິ່ນເວົ້າເນາະ. ໂດຍ. ກະແລ້ວຢູ່ມື້ນີ້ເນາະ ອັນປູບໍ່? ຊິເລັ່ງມືໃຫ້ອັນນ່າປູໃຫ້ມັນແລ້ວກ່ອນ. ມັນກໍຊິຕາມອັນເຈາະໃຫ້ມັນຄົບເນາະ ເພາະວ່າມີອີກ. ເຫັນງາມແລ້ວບັດນີ້ພີ່ນ້ອງເອີຍ. ໄມ້ນີ້ອາດຊິເປັນໄມ້ຫຍັງ ຄາດວ່າຄືຊິບໍ່ພໍ ໄມ້ຂາວ ໄມ້ອັນນັ້ນບໍ່? ຍົວຊິພໍຢູ່. ຍົວເປັນໄມ້ສັ້ນນັ້ນ. ແປ້ນເດ້ ກະພໍຢູ່ແປ້ນເນາະ. ພໍຢູ່. ແປ້ນຍາວຄັກອີ່ຫຼີແປ້ນນີ້ພີ່ນ້ອງເອີຍ 6 ແມັດບໍ່ 5 ແມັດບໍ່? ຫົກພຸ້ນແຫຼະ ເກືອບສຸດເຮືອນເລີຍເນາະ ສຸດລິງ. ຫາຍາກໄດ໋ ໄມ້ຊິຍາວໆໄປຊີ້ນີ້ ເປັນແປ້ນນີ້ 6 ແມັດ ເນາະ. ໂອ້ 6 ແມັດຕັດຂຶ້ນ ໄປທີ່ເບິດດອກນະ ຕໍ່ເຂົ້າໄດ້. ຕອກເຄິ່ງ ນີ້ ໂຕຕໍ່ໂຕນີ້ກໍໄດ້ເບິດ. ໂອ້ ໜາວມື້ນີ້ເນາະ ເຢັນ ຝົນຕົກຊ່ວງເຊົ້າເມື່ອກີ້ ເບິ່ງໜຶ່ງນີ້ພີ່ນ້ອງເອີຍ. ຄາດວ່າປະມານອີກອາທິດໜຶ່ງແມ່ນໄດ້ໃຫ້ນ້ອງເຈືອງຫາຄູ່ຫາຄົນຂຶ້ນເຮືອນເດ້ນີ້ພີ່ນ້ອງເອີຍ ເນາະ. ໂອ້ ໃຫ້ກວ່າອັນ ເພງຮ້ອນ ຮ້ອນຊິຕາຍ. ໃຫ້ກວ່າເງາະປ່າບໍ່? ລາວຍັງເກີດ ລາວຍັງ ລາວແດງບໍ່? ຂະເໝນແດງ ຂະເໝນເດ້. ຂະເໝນແດງມັນ ແບບທະຫານ ອັນ ທະຫານ ມາຮອດພີ້ ທະຫານຮັບຈ້າງ ໃຜຍິງມັນ ມັນກໍແລ່ນມາພີ້ ປົບມາພີ້ບໍ່? ປົບມາພີ້ ພາສາດຽວກັນເດ້ຫັ້ນ ກັບອັນຂະເໝນນີ້ ຊຸມເຈົ້າ ແບບວ່າຄ້າຍໆກັນຢູ່ ບາງຄຳກໍອັນດຽວກັນເນາະ. ບາງຄຳກໍໃຊ້ອັນດຽວກັນ ແບບພີ່ນ້ອງຝັ່ງໄທທາງສຸລິນ ຫຼືວ່າອີ່ຫຍັງ ພີ່ນ້ອງເອີຍ ເພິ່ນວ່າເພິ່ນ ບາງຄຳກໍຟັງຊຸມເຈົ້າອອກເບິດເນາະ ຊຸມເຈົ້າເວົ້າກັນ ແຖວຈັງຫວັດສຸລິນ. ເດືອນໜຶ່ງໃຊ້ງານບໍ່? ເສົາໜຶ່ງບາດ. ຈັບແໜ້ນຄັກເດ້ນີ້ພີ່ນ້ອງເນາະ. ມາດຖານ ມາດຖານເຮືອນລາວນີ້ ງາມແນ່ນອນພີ່ນ້ອງ. ຈັບຊ່ອຍ ຈັບຊ່ອຍເພິ່ນເດີເນາະ. ອຸປະກອນ ຮູ້ເນາະ ລູກເຈົ້າເນາະ ຄືວ່າແລ້ວເພິ່ນຍັງໄປບໍ່ເປັນບໍ່? ອີກຈັກໜ່ອຍ ນີ້ ປະໄວ້ໝ່ອງໃດກໍຢູ່ຫັ້ນ ພີ່ນ້ອງ ບໍ່ໄຫ້ບໍ່ຮ້ອງເນາະ. ໝໍນີ້ລ້ຽງງ່າຍດີນີ້ເນາະ ແນມເບິ່ງພໍ່ເນາະ ຄັກນີ້ພີ່ນ້ອງເອີຍ ນີ້. ເອົາ ນີ້ເປັນດິນເອົາໄວ້ເທອັນນີ້ພີ່ນ້ອງເອີຍເນາະ ເອົາໄວ້ເທຖານບັນໄດເພິ່ນເນາະ. ພໍດີແຫຼະ ດິນບລັອກນີ້ນະ ຊິໄດ້ຊື້ມາເພີ່ມອີກຢູ່ ເພາະວ່າໜ້າຊິຊື້ມາອີກປະມານ 10 ຫຼື 20 ກ້ອນເນາະ. ອ້າຍ ຊື້ກາແຟ ບໍ່ໄດ້ໄປຊື້ກາແຟມາ ກໍຊື້ກາແຟຊອງມາໃຫ້ຊ່າງເພິ່ນເນາະ ຕົ້ມ. ອັນນີ້ຫຼອດໄຟໃຕ້ກາງຄືນນີ້ພີ່ນ້ອງເອີຍ. ນີ້ທາງນ້ອງທາງເພິ່ນເນາະ ຮູ້ສຶກວ່າຈະຈ່ອຍລົງເນາະ. ຈ່ອຍລົງບໍ່ເຈົ້າ? ໂອ້ຍ ບຳລຸງຕົວເອງນີ້ເດີເນາະ ເພື່ອລູກໃນທ້ອງອີກໄດ໋ຫັ້ນພີ່ນ້ອງເອີຍ. ເຫັນນ້ອງເພິ່ນຢາກໂຫບໆລົງໄດ໋ພີ່ນ້ອງເອີຍ ເພາະວ່າຍາກແລ້ວ ລູກເລີ່ມໄປເປັນແລ້ວບາດນີ້ເນາະ ເມື່ອຍໄດ໋ ເອົາກໍໄດ້. ເອົາ ເສຍຫຍ້າເສຍຕອງ ນີ້ແຫຼະພີ່ນ້ອງເອີຍເນາະ ເຮືອນນີ້ ສະຫຼຸບແລ້ວເອົາໄປຂ້າງນັ້ນເບິດເລີຍເຮືອນເນາະ. ທາງນີ້ເປັນບ້າງບາດນີ້ ເປັນໜ້າບ້ານ ກະມີງົບເຮັດຫ້ອງນົງຫ້ອງນ້ຳໃຫ້ນ້ອງເພິ່ນ ກະຊິເຮັດທາງໃດກະຈັ່ງວ່າກັນອີກພີ່ນ້ອງເອີຍເນາະ. ຕອນນີ້ກະເອົາຕົວເຮືອນກ່ອນພີ່ນ້ອງເອີຍ. ເນາະ ບ່າວຈັນກະຊິເດີນທາງໄປຫາທາງບ້ານນ້ອງບຸດກ່ອນບາດນີ້ ບ້ານພຸ້ນແຫຼະ ໄປແຈ້ງນ້ອງເພິ່ນກ່ອນ ໂທບອກນ້ອງເພິ່ນໄດ້ບໍ່ພີ່ນ້ອງເອີຍເນາະ ວ່າໄມ້ບໍ່ໄດ້ມາ ເພາະວ່າໄມ້ຍັງບໍ່ຄົບເນາະ. ສະເປັກໄມ້ເຮືອນນ້ອງບຸດເພິ່ນຈະຫຼາຍແດ່ ເພາະວ່າໄມ້ 48 ນີ້ ບ່າວຈັນສັ່ງ 70 ໂຕເນາະ ແລ້ວກະໄມ້ 5 ຄູນ 12 ນີ້ 30 ເນາະ ແລ້ວກະໄມ້ແປ້ນ 40 ແຜ່ນເນາະ. ກະເສົາອີກສາມຕົ້ນ ມັນກະເລີຍເຮັດໃຫ້ອັນວ່າໄມ້ເພິ່ນບໍ່ພຽງບໍ່ພໍ ພີ່ນ້ອງເອີຍ ກະເລີຍຊະລໍກ່ອນວ່າຊັ້ນຊະ. ເອົາເນາະ ມື້ນີ້ກະມາອັບເດດຄວາມຄືບໜ້າບ້ານເຮືອນຊານຂອງນ້ອງເຈືອງ ຂໍໃຫ້ເບິ່ງໃຫ້ຊົມສ່ຳນີ້ກ່ອນພີ່ນ້ອງເອີຍ. ພົບເຈີກັນອີກແລ້ວກັນຄລິບໜ້າເດີເນາະ. ຂໍຂອບອົກຂອບໃຈຫຼາຍໆເນາະ. ຊິແລ່ນໄປຫານ້ອງບຸດສະບາຕາຄົມເຮົາອີກກ່ອນພີ່ນ້ອງເອີຍເນາະ. ຂອບຄຸນ ຫຼາຍຄົນເພິ່ນກໍວ່າ ໂອ້ ຮ້າຍກັນບໍ່ ຮູ້ເຫັນເຂົ້າໄປວ່າຊັ້ນ. ບໍ່ໄດ້ຮ້າຍໄດ້ຫຍັງເດ້ພີ່ນ້ອງເອີຍເນາະ. ມາຊົດມາຊ່ວຍເພິ່ນ. ໄມ້ງາມເນາະ ໄມ້ເຮືອນລາວ ເປັນໄມ້ທີ່ວ່າມັນແຫ້ງໄດ້ທີ່ ແລ້ວກໍເປັນໄມ້ແດງໄມ້ແຂງຢ່າງດີພີ່ນ້ອງເອີຍເນາະ ບໍ່ໄດ້ຕິດມຸງຕິດໝອກ. ໂອ້ຍ ເຫງົານອນຊ່າງເອີຍ ໄປຫາງີບກ່ອນ. ຟັງສຽງແມ່ນວ່າຈັກລາວເລີຍເຫງົານອນຄັບ. ເອີຍ ດຽວຊິມາໃໝ່ເດີຊ່າງເດີ. ເນາະ ເອົາ ພີ່ນ້ອງເອີຍ ໄປເບິ່ງໄມ້ເບິ່ງຕອກໃຫ້ບ້ານແກ້ງທອງກ່ອນເນາະ ໄປເບິ່ງທາງນັ້ນກ່ອນ ແລ່ນໄປເຮືອນນ້ອງບຸດເພິ່ນກ່ອນບາດນີ້. ຜູ້ໃດພົບເຈີກັນອີກຄລິບໜ້າແລ້ວກັນເນາະ ພີ່ນ້ອງເນາະ. ຄລິບນີ້ມາອັບເດດຄວາມຄືບໜ້າໃຫ້ທາງຜູ້ໃຫຍ່ໃຈດີເພິ່ນເບິ່ງເນາະ. ກະດຳເນີນເອົາສ່ວນປູພື້ນກ່ອນມື້ນີ້ພີ່ນ້ອງເອີຍ ເພິ່ນວ່າຈັ່ງເອົາອີ່ຫຍັງວາງໄວ້ສະບາຍຂຶ້ນເທິງໆເນາະ. ເອົາ ພີ່ນ້ອງ ຄລິບນີ້ໄປກ່ອນ ສະບາຍດີ ສະຫວັດດີເດີ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ເຈີກັນໃໝ່ ໄປ ໂອ້ ທາງເຂົາບ່າວຊຽງກໍມາແລ້ວທາງນັ້ນເນາະ.